ສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ແຟນເພຈເງິນ Channel ຢູທູບເງິນ Channel ເນາະທຸກຄົນ. ອັນໄມອັນນີ້ນະ ນ້ອງເງິນກໍຊື້ມາຕັ້ງນານແລ້ວ ເອົາໃສ່ແລ້ວມັນບໍ່ດັງ. ດຽວນ້ອງເງິນຊິໄປປ່ຽນໃໝ່. ເອົາໃສ່ແລ້ວນ້ອງເງິນອັດຄລິບໄປແລ້ວມັນບໍ່ດັງ. ມື້ນີ້ກໍຊິມາສອນເທັກນິກວິທີເກັບເງິນໃຫ້ໄດ້ເນາະ ສຳລັບຄົນເງິນເດືອນ ເດືອນລະ 10000 ຫຼືວ່າ 15000 ຫຼືວ່າ 12000 13000 ກໍແລ້ວແຕ່ເນາະທຸກຄົນ. ອັນນີ້ກໍຄືເທັກນິກຂອງນ້ອງເງິນເດີ. ຖ້າຜູ້ໃດເກັບບໍ່ໄດ້ເນາະທຸກຄົນ ກໍທຳບັນຊີລາຍຮັບລາຍຈ່າຍແບບນີ້ໄດ້ເລີຍ. ເນຍ ທຳບັນຊີລາຍຮັບລາຍຈ່າຍ ເຮົາກໍຂຽນໄວ້ເລີຍວ່າ ຖ້າຜູ້ໃດເຊົ່າຫ້ອງເນາະ ທຸກຄົນກໍຂຽນໄວ້ເລີຍ ແລ້ວກໍຕິກໄວ້ເລີຍວ່າ ຄ່າຫ້ອງ ຄ່ານ້ຳ ຄ່າໄຟເນາະ. ແຕ່ວ່າ ເພາະວ່ານ້ອງເງິນນະ ນ້ອງເງິນບໍ່ຮູ້ດອກເນາະວ່າ ເຊົ່າຫ້ອງ ແຕ່ລະຄົນມັນກະຊິບໍ່ຄືກັນເນາະ. ຢ່າງຄືນ້ອງເງິນ ນ້ອງເງິນກະບໍ່ເຄີຍເຊົ່າຫ້ອງເດີທຸກຄົນ, ນ້ອງເງິນກະຊິບໍ່ຮູ້ເນາະວ່າຄ່າຫ້ອງ ແລ້ວກະຄ່ານ້ຳຄ່າໄຟແຕ່ລະເດືອນມັນເທົ່າໃດເນາະ. ແຕ່ວ່າຜູ້ໃດຢູ່ກິນກັບຄຸນນາຍກະຄືຍິ່ງດີນະທຸກຄົນ, ເພາະວ່າເຮົາກະຈະໄດ້ລົດລາຍໃຊ້ຈ່າຍລົງເນາະ. ແຕ່ຖ້າຜູ້ໃດສົ່ງບ້ານແດ່ເນາະ, ບາງຄົນກະ ເພິ່ນກະຊິມີລູກມີພາລະເນາະ, ເພິ່ນກະຊິສົ່ງບ້ານວ່າຊິສົ່ງເດືອນເທົ່າໃດ, ເພິ່ນກະຕ້ອງເຮັດບັນຊີແບບນີ້ເດີທຸກຄົນ. ແລ້ວກະເຮັດບັນຊີແລ້ວກະ ເຮົາກະຕ້ອງຕິກເດີ, ອັນໃດຈຳເປັນເຮົາກະຕິກ ຕິກ ຕິກ ຕິກ, ແຕ່ຖ້າອັນໃດບໍ່ຈຳເປັນເຮົາກະຂີດ ຂີດແບບນີ້, ຂີດແບບໝາຍຄູນໃນນີ້ກະຄືບໍ່ຈຳເປັນເດີ, ແຕ່ຖ້າຈຳເປັນເຮົາກະຕິກເອົາແບບນີ້ທຸກຄົນ. ເພາະວ່ານ້ອງເງິນກະບໍ່ເຄີຍເຮັດບັນຊີລາຍຮັບລາຍຈ່າຍດອກ, ເພາະວ່ານ້ອງເງິນນະ ຄືນ້ອງເງິນເອົາຕາມໂຕເອງ ກະຄືນ້ອງເງິນແບບຊິເກັບໄດ້ຢູ່ທຸກຄົນ, ນ້ອງເງິນກະເລີຍບໍ່ໄດ້ເຮັດບັນຊີລາຍຮັບລາຍຈ່າຍ. ແຕ່ຖ້າຜູ້ໃດເກັບບໍ່ໄດ້ເນາະ ວ່າອອກມາແລ້ວບໍ່ຮູ້ວ່າໃຊ້ຫຍັງແດ່ຫຍັງແດ່ນະ ທຸກຄົນກະມາລອງມາເຮັດແບບນີ້ເບິ່ງເດີ. ເພາະວ່າອັນໃດບໍ່ຈຳເປັນເນາະ, ແຕ່ຖ້າຈຳເປັນກະຄ່າຫ້ອງ ຄ່ານ້ຳ ຄ່າໄຟ ຄ່າຢູ່ ຄ່າກິນເນາະ. ຖ້າຜູ້ໃດຢູ່ກັບຄຸນນາຍ ກິນກັບຄຸນນາຍກະຄືແບບວ່າລົດພາລະລົງໄປອີກເນາະທຸກຄົນ, ກະລົດລາຍໃຊ້ຈ່າຍລົງໄປອີກ, ກະຕິກເອົາແຕ່ສະເພາະຈຳເປັນເດີທຸກຄົນ. ສະເພາະຈຳເປັນ ອັນໃດຈຳເປັນເຮົາກະຕິກເອົາເນາະ. ແບບນີ້ມັນຊິເຮັດບັນຊີລາຍຮັບລາຍຈ່າຍ ແບບນີ້ມັນຊິຊັດເຈນກວ່າເດ້ທຸກຄົນ. ແຕ່ຖ້າເຮົາບໍ່ເຮັດນະ ມັນກະຊິງົງໆ ແມ່ນບໍ່? ບາງຄົນເດີທຸກຄົນ, ອັນນີ້ກະໝູ່ນ້ອງເງິນເນາະ ເຂົາໄດ້ເງິນເດືອນວັນລະ 500 ແຕ່ກະຍັງບໍ່ພໍກິນເນາະທຸກຄົນ. ນ້ອງເງິນຢາກບອກວ່າ ບັດນີ້ຖ້າເງິນເກັບເນາະ ເຮົາຊິເກັບເດືອນເທົ່າໃດ ເຮົາກະຊິມາເຮັດບັນຊີ. ເງິນເດືອນມັນກະ ເງິນເດືອນໜ້ອຍເງິນເດືອນຫຼາຍ ຢ່າງທີ່ນ້ອງເງິນເວົ້າໄປນັ້ນແຫຼະທຸກຄົນ, ມັນບໍ່ໄດ້ສຳຄັນຕົງທີ່ເງິນເດືອນເດີ. ສິ່ງທີ່ສຳຄັນຄືເງິນເກັບເຮົາ, ບໍ່ແມ່ນທີ່ເຮົາເກັບ ບໍ່ແມ່ນທີ່ເຮົາໃຊ້ແລ້ວມັນເຫຼືອໃຊ້ຈຶ່ງມາເກັບ. ຄືຄຳວ່າມັນເຫຼືອໃຊ້ນີ້ ຄືບໍ່ມີຄຳວ່າເຫຼືອເດີທຸກຄົນ, ມີແຕ່ອອກມາແລ້ວ ສ່ວນໃດເຮົາຈະເກັບ ເຮົາກະຄືແຍກອອກໄປຕ່າງຫາກ. ແລ້ວເຮົາກະມາເບິ່ງວ່າເຮົາມີພາລະໃຊ້ຈ່າຍຫຍັງແດ່. ແຕ່ຖ້າຜູ້ໃດເຊົ່າຫ້ອງກະຄືຕາມທີ່ນ້ອງເງິນບອກແຫຼະ, ເຮັດບັນຊີແບບນີ້ເລີຍ. ແລ້ວ ແຕ່ຖ້າເຮົາແຍກອອກໄປເບິດແລ້ວເນາະ, ແຕ່ຖ້າມາເບິ່ງເງິນມັນຍັງເຫຼືອ ຄ່ອຍເອົາມາເກັບເພີ່ມເນາະ, ບໍ່ແມ່ນຊິອອກມາແລ້ວໃຊ້ໄປໃຊ້ກ່ອນ, ຖ້າມັນເຫຼືອຈັ່ງມາເກັບ. ອັນນັ້ນຄືມັນບໍ່ມີເດີທຸກຄົນ, ຄືມັນບໍ່ມີເຫຼືອ, ຄືມັນເບິດຢ່າງດຽວ. ຢ່າງເຊັ່ນ ອັນໃດບໍ່ຈຳເປັນ, ຢ່າງເຊັ່ນກະເປົາລອງເທົ້າເນາະ, ອັນນີ້ຄືບໍ່ຈຳເປັນເດີທຸກຄົນ, ແບບວ່າຄືແບບເຮົາມີໄວ້ຢູ່ແລ້ວເນາະ, ເຮົາມີນີ້ ຄືນ້ອງເງິນນະຊື້ໂຕນີ້ ນ້ອງເງິນໃຊ້ມານະ 4 ປີນີ້ລະໄດ໋. ຄືວ່າເຮົາມີແລ້ວ ເຮົາຊື້ແລ້ວ ເຮົາກະບໍ່ຈຳເປັນຈະຕ້ອງຊື້ທຸກເດືອນເນາະ, ໃສ່ໄປເນາະ, ເພາະວ່າເຮົາກະເຮັດງານບ້ານເນາະ. ຄືນ້ອງເງິນນີ້ ນ້ອງເງິນກະໃສ່ໄປລຳໄປລຳມານີ້ແຫຼະ. ແຕ່ຖ້າຜູ້ໃດຕິດຕາມນ້ອງເງິນ ແລ້ວກະເບິ່ງຄລິບນ້ອງເງິນນະ ຈະເຫັນວ່ານ້ອງເງິນກະໃສ່ເສື້ອໂຕເກົ່າລຳໄປລຳມາ ກະບໍ່ເປັນຫຍັງເດີທຸກຄົນ. ບາງທີເນາະ ບາງທີກະຊິຄິດວ່າຖ້າເຮົາປະຢັດ ປະຢັດໄປ ຄືການທ່ຽວນີ້ເຮົາກະຢຸດເດ້. ຄືນ້ອງເງິນນະ ນ້ອງເງິນຄືງົດທຸກຢ່າງເນາະ, ບໍ່ວ່າຈະທ່ຽວ ບໍ່ວ່າຈະຊື້ໂນ່ນນີ້ນັ້ນ ກະຄືງົດເນາະທຸກຄົນ. ກະລຳບາກຕອນນີ້ກະອາດຈະໄປສະບາຍໃນຕອນແກ່ເນາະ, ຕອນອາຍຸເຮົາເຖົ້າແກ່. ແຕ່ຖ້າເຮົາສະບາຍຕອນນີ້ເນາະ ຕອນເຖົ້າເຮົາກໍອາດຊິໄດ້ມາເຮັດງານເດ້ທຸກຄົນ. ເພາະສະນັ້ນເນາະ ກໍຄືອັນນີ້ຄືຄວາມຄິດຂອງນ້ອງເງິນເດີ. ອັນນີ້ກໍນ້ອງເງິນກໍເອົາຕາມອັນວິທີເທັກນິກຂອງຕົວເອງນັ້ນແຫຼະທຸກຄົນ ເພາະວ່ານ້ອງເງິນກໍເຫັນເພື່ອນລອບຂ້າງກໍຊິຫຼາຍຄົນເນາະ ວ່າເກັບເງິນບໍ່ຢູ່ເນາະ ແບບບາງທີອອກມາກໍອັນຊິຊັອບເສື້ອຜົງເສື້ອຜ້າ ແຕ່ຖ້າເສື້ອຜ້ານະ ມັນເບົາໄດ້ກໍເບົາລົງກໍດີເດ້ທຸກຄົນ ເພາະວ່າຄືເຮົາຊື້ຄັ້ງໜຶ່ງມັນກໍບໍ່ແມ່ນຊິຂາດງ່າຍແມ່ນບໍ່ ເຮົາກໍໃຊ້ປະໂຫຍດມັນຫຼາຍໆ ບໍ່ແມ່ນຊິເດືອນນີ້ກໍຊັອບ ເດືອນໜ້າກໍຊັອບ ແຕ່ຖ້າເງິນເຮົາເຫຼືອກິນເຫຼືອໃຊ້ ມັນກໍຊັອບໄດ້ເນາະ. ອັນນີ້ກໍໝາຍເຖິງຜູ້ທີ່ບໍ່ພໍໃຊ້ເນາະ ກະມີຫຼາຍຄົນເດ້ທຸກຄົນ ແບບວ່າອັນມາຖາມນ້ອງເງິນນະ ນ້ອງເງິນກະ ແຕ່ເກົ່ານ້ອງເງິນກະບໍ່ໄດ້ເຮັດສະໝຸດອອກມາບອກແບບນີ້ເນາະ ເພາະວ່ານ້ອງເງິນກະຄືເອົາຕາມເທັກນິກຂອງຕົວເອງເນາະ ເພາະວ່ານ້ອງເງິນກະບໍ່ເຄີຍເຮັດເນາະ ຕັ້ງແຕ່ນ້ອງເງິນມາຢູ່ປີ 2013 ຕອນນີ້ກະ 10 ກວ່າປີ ນ້ອງເງິນກະບໍ່ໄດ້ເຮັດເດ້ທຸກຄົນ. ນ້ອງເງິນກະ ເພາະວ່ານ້ອງເງິນບໍ່ໄດ້ເຊົ່າຫ້ອງເນາະ ນ້ອງເງິນກະຢູ່ກິນກັບຄຸນນາຍເນາະ ອັນໃດບໍ່ຈຳເປັນນ້ອງເງິນກະບໍ່ໄດ້ອັນຊື້ນະທຸກຄົນ. ຢ່າງເຊັ່ນ ລອງເທົ້ານ້ອງເງິນກະມີແຄ່ສອງຄູ່ ປ່ຽນໄປປ່ຽນມານັ້ນແຫຼະ ຖືເມືອບ້ານເນາະ ຖືກັບບ້ານກະບໍ່ຮູ້ກີ່ປີ ນ້ອງເງິນກະຖືຢູ່ນັ້ນນະ. ແຕ່ເພາະວ່ານ້ອງເງິນມອງວ່າ ຊື້ມາທີໜຶ່ງກະໃຊ້ໄດ້ດົນໆຫັ້ນນະທຸກຄົນ ນ້ອງເງິນກະເລີຍຄິດແບບນັ້ນ ມັນກະບໍ່ເສຍເງິນໄປນຳເລື່ອງແບບນັ້ນພ້ອມ. ແຕ່ຖ້ານ້ອງເງິນມີເວລາ ນ້ອງເງິນກະຊິມາອັນສອນໄປເລື້ອຍໆນະທຸກຄົນ. ຜູ້ໃດອັນເຂົ້າມາເບິ່ງກະ ຖ້າຄລິບນີ້ມີປະໂຫຍດກະຝາກກົດໄລ້ ກົດແຊ ກົດຕິດຕາມໃຫ້ນ້ອງເງິນຕໍ່ໄປແດ່ເດີທຸກຄົນ. ຖ້າຜູ້ໃດມີຄຳຖາມຫຍັງກະຄອມເມັນມາຖາມນ້ອງເງິນໄດ້ ນ້ອງເງິນມີເວລາ ນ້ອງເງິນກະຊິອອກມາສອນ ອອກມາຕອບ. ນ້ອງເງິນກະບໍ່ໄດ້ເກັ່ງດອກທຸກຄົນ ນ້ອງເງິນກະເອົາຕາມເທັກນິກຂອງນ້ອງເງິນເນາະ ກະມີໝູ່ຫຼາຍໆຄົນກະຖາມມາ ນ້ອງເງິນກະຢາກແບ່ງປັນປະສົບການຂອງຕົວເອງໃຫ້ພີ່ໆເພື່ອນໆໄດ້ອັນເຮັດຕາມນ້ອງເງິນກະຊິມີເງິນເກັບເນາະທຸກຄົນ. ແຕ່ຖ້າອັນໃດບໍ່ຈຳເປັນກະຄືຕັດອອກ ຕັດອອກ ອັນໃດຈຳເປັນກະຄືແບບເຮົາກະເອົາແຕ່ໃນສິ່ງຈຳເປັນເນາະທຸກຄົນ. ກະຊິວ່າບໍ່ເນາະ ອັນຊິວ່າຊິຈຳເປັນໄປໝົດທຸກຢ່າງເນາະ ອັນກິເລດຂອງເຮົາ ເຮົາກໍຕ້ອງລົດລົງແມ່ນບໍ່? ເຮົາກໍງົດ ຢ່າງເຊັ່ນໄປທ່ຽວ ຢ່າງເຊັ່ນແບບໄປອັນ ໄປຊັອບເນາະ ເຮົາກໍລົດລົງ ເພາະວ່າມັນບໍ່ພໍໃຊ້ ເຮົາກໍລົດລົງເນາະ. ສຳລັບຄລິບນີ້ ນ້ອງເງິນກະຊິຂໍຕົວລາໄປກ່ອນແລ້ວເດີ. ຜູ້ໃດອັນມີຄຳຖາມຫຍັງກະຄອມເມັນກັນເຂົ້າມາເດີ ດຽວນ້ອງເງິນຊິມາທຳຄລິບຕອບໃຫ້ເດີ. ສຳລັບຄລິບນີ້ກະຂອບຄຸນ ຂອບຄຸນພີ່ໆເພື່ອນໆເນາະ ທີ່ຄອຍຊັບພອດອຸດໜູນສິນຄ້ານ້ອງເງິນເນາະ. ຜູ້ໃດຢາກໄດ້ກະສັ່ງໄດ້ປົກກະຕິຄືເກົ່າ. ສຳລັບຄລິບນີ້ໄປແລ້ວເດີທຸກຄົນ ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ ສະຫວັດດີຄ່ະ.